ກາງລາວຕົງລະສະບາຍດີ ມາກາງແຮຕົງລະບັນຊວຍ ກາງຢວນລະຊິນຈາວ. ເພາະວ່າບາງບ້ານນີ້ມີໄຟຟ້າ ບາງບ້ານບໍ່ມີໄຟຟ້າ ແລະບາງບ້ານມີໄຟຟ້າຢູ່ ແຕ່ເຂົາຢ້ານເວລາໄຟດັບ ເຂົາກໍເລີຍເອົາແຜ່ນໂຊລາເຊວຊື້ສຳຮອງ ໄຟດັບກໍຍັງມີໄຟໄຕ້ຢູ່ນີ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກຄົນທີ່ໜ້າຮັກ. ຕອນນີ້ຄົມຢູ່ທີ່ໝູ່ບ້ານອາໄມອີກເນາະ ບ້ານອາໄມອາໂມນທຸກຄົນ. ໄປ ເຮົາຈະເບິ່ງວິຖີຊີວິດໃນໝູ່ບ້ານອາໄມອາໂມນນີ້ເນາະ ສ່ວນຫຼາຍເຂົາເຈົ້າເຮັດຫຍັງແດ່. ຄືທຸກຄົນໄດ້ຮັບໄດ້ຊົມໄປແລ້ວໃນໝູ່ບ້ານອາໄມເນາະ ແຕ່ວ່າບ້ານອາໄມນີ້ເຂົາເຈົ້າມີຢູ່ຫຼາຍບ່ອນເນາະ ເຂົາເຈົ້າຢູ່ຕາມທາງນີ້ເລີຍເນາະ. ອັນນີ້ຈະເປັນທາງໄປຮອດບ້ານອາໂມນໄດ໋ເນາະ ອັນນີ້ ແຕ່ວ່າຄຸ້ມນີ້ຈະເປັນຍັງຄຸ້ມບ້ານອາໄມຢູ່ເນາະ ບ້ານອາໄມຂຶ້ນກັບເມືອງສະໝວຍ ແຂວງສາລະວັນ. ໂອ້ ໃນໝູ່ບ້ານເພິ່ນນີ້ກໍເຫັນເພິ່ນປູກກາເຟຢູ່ເນາະ ນີ້ກາເຟແບບສູງໆ ເຂົາເຈົ້າບໍ່ຕັດບໍ່ຕອນເລີຍເນາະ ເຂົາເຈົ້າປ່ອຍແບບສູງໆໄປເລີຍເນາະ. ໂອ້ ນີ້ ແລ້ວກະບ້ານເພິ່ນນີ້ ໂອ້ ເຫັນແຕ່ສາຍໄຟຟ້າ ແຕ່ວ່າເພິ່ນໜ້າຍັງບໍ່ທັນໄດ້ດຶງເຂົ້າໃສ່ເນາະ ສາຍໄຟຟ້າຫາກະມາໃໝ່ໆເນາະ. ໂອ້ ຫາກະແລ້ວໃໝ່ໆນີ້ທຸກຄົນ. ເອົາມາຫຼິ້ນມາເບິ່ງວິຖີຊີວິດຊາວບ້ານເພິ່ນ. ໂອ້ ກາເຟນີ້ ຖ້າເພິ່ນຕັດໃຫ້ມັນຕ່ຳໆເຕ້ຍໆນີ້ ໄຄແນ່. ແຕ່ວ່າກາເຟເພິ່ນນີ້ສູງຂະໜາດ ເວລາເພິ່ນເກັບນີ້ ເພິ່ນຕ້ອງໄດ້ໃຊ້ຄັນໄດນີ້ ເພິ່ນຕ້ອງໄດ້ໃຊ້ຄັນໄດເກັບນີ້. ປາໂທ້ ເອົາ ເລກະນາຕຸກິດ RFF ອຽນເລີຍໄກ ອາຍົງເລີນະຕະນະອາຍົງ. ນີ້ເຮົາກຳລັງເວົ້ານຳຊາວບ້ານເພິ່ນ ຖ້າເຮົາຕັດຕອນໃຫ້ມັນສັ້ນໆກະໄຄແນ່ ມັນກະເປັນກາເຟເຕ້ຍໆເດ້. ພະດັນອອກນະ ຕຸລັດຕະຕື່ນດໍລັງ ກູມອງກິບອງ ເຮົາບອກໃຫ້ເພິ່ນຕັດບ່ອນທີ່ມີງາເນາະ ປີໜ້າປີໃນອີກ ປີໜ້ານີ້ພໍດີມັນດົກເລີຍໝາກ. ໂອ້ ເພິ່ນກະ ມຸກກະນະລິມາກະ ເທີດອກກາເຟກະ ເພິ່ນກຳລັງຕາກໄວ້ຢູ່ ແຕ່ວ່າເຮົາຖາມວ່າໂລເທົ່າໃດແລ້ວຕອນນີ້ນະ ເພິ່ນວ່າຍັງບໍ່ຮູ້ນີ້. ນີ້ໝາກສຸກແລ້ວ ສຸກແດ່ແລະບໍ່ສຸກແດ່ ເພິ່ນເອົາໄວ້ປົ່ນເລີຍເນາະ. ຖ້າເພິ່ນເລືອກແຕ່ໝາກແດງນີ້ຄັກຢູ່ເນາະ. ນີ້ ອໍ ໂທ້ ຄົມມັກກິນກາເຟເນາະ ກາເຟສົດໆເລີຍ. ແຕ່ວ່າກາເຟຢູ່ເຂດນີ້ໜ້າຈະບໍ່ແຊບ ເພາະວ່າເນື່ອງຈາກວ່າມັນຕ່ຳຫຼາຍເນາະ. ກາເຟນີ້ມັນຕ້ອງການພື້ນທີ່ທີ່ສູງ ສູງກວ່ານ້ຳທະເລ. ອໍ ບ້ານເຮົາເນາະເກ. ອໍ ເຮົາຖາມເຮືອນໃຜນີ້ ພໍດີນ້ອງເພິ່ນວ່າເຮືອນອຳດິນເນາະ. ນີ້ ໂຕມາອັນໂປະໃຫ້ກິນ. ໂອ້ ລາວບໍ່ຢູ່ແລ້ວ ໄປທາງບ້ານອື່ນພຸ້ນແຫຼະ. ເອົາ ຍ່າງໄປກ່ອນ. ເດີ່ນບ້ານເພິ່ນນີ້ ທາງໜ້ານີ້ມີແຕ່ກ້ອນຫີນເດ້ ກ້ອນຫີນເລີຍນີ້ ກ້ອນຫີນນ້ອຍໆ. ຮົ່ມຫຼາຍເດ້ບ້ານເພິ່ນເນາະ ເພາະວ່າເນື່ອງຈາກວ່າມີຕົ້ນໄມ້ ເພິ່ນຈົ່ງໄວ້ ເພິ່ນບໍ່ໄດ້ຕັດຖິ້ມຕົ້ນໄມ້ ແລະເຮັດໃຫ້ບັນຍາກາດນີ້ຮົ່ມເຢັນດີຂະໜາດເລີຍ. ນີ້ຄືໝູ່ບ້ານອາໄມອາໂມນເນາະ ບ້ານອາໂມນທາງໜ້າ ອັນນີ້ຍັງຂຶ້ນກັບບ້ານອາໄມຢູ່. ທາງນີ້ກໍພູເນາະ ຂຶ້ນໜ້ອຍໜຶ່ງນີ້ກໍຈະເປັນພູ. ໂອ້ ນີ້ຈະເປັນໄມ້ຢາງບົງ ໄມ້ຢາງບົງ ບໍ່ຮູ້ວ່າໂລເທົ່າໃດແລ້ວ ຢາງບົງຕອນນີ້. ອໍ ນີ້ເພິ່ນຍັງໃສ່ແຜ່ນໂຊລາເຊວເລີຍເນາະ. ນີ້ ເພາະວ່າບາງບ້ານນີ້ມີໄຟຟ້າ ບາງບ້ານບໍ່ມີໄຟຟ້າ ແລະບາງບ້ານມີໄຟຟ້າຢູ່ ແຕ່ເຂົາຢ້ານເວລາໄຟດັບ ເຂົາກໍເລີຍເອົາແຜ່ນໂຊລາເຊວຊື້ສຳຮອງ ໄຟດັບກໍຍັງມີໄຟໄຕ້ຢູ່ນີ້ ແລ້ວກໍສາກໃສ່ໝໍ້ໄຟ ຫຼັງຈາກຕອນແລງກໍໃສ່ດອກໄຟເລີຍເນາະ ເບິ່ງໂທລະທັດກໍໄດ້ ສາກໂທລະສັບກໍໄດ້. ບາງຄົນກໍວ່າ ເວລາສາກໂທລະສັບນີ້ສາກແນວໃດ ກໍສາກໄດ້ໄດ໋ນີ້ນະ. ໂຕນີ້ອີກແຜ່ນໜຶ່ງ ບໍ່ໄດ້ສອງແຜ່ນເລີຍເພິ່ນນີ້. ແຕ່ນີ້ໄປເມືອງ ໂອ້ ປະມານ 20 ປາຍຫຼັກເລີຍ ບໍ່ຮູ້ວ່າປາຍເທົ່າໃດ ປະມານ 20 ປາຍຫຼັກ ແຕ່ນີ້ໄປເມືອງ. ແລ້ວກະແຕ່ນີ້ບ້ານເພິ່ນນີ້ມີໂຮງຮຽນເດ້ ຢູ່ທາງໜ້າພຸ້ນ. ບໍ່ໄດ້ໄປຫາປາບໍ່? ໄປຕຶກເບັດໄປ ຕຶກເບັດຈະຊື້ກັນເອົາບໍ່? ນີ້ ຊວນເພິ່ນໄປຕຶກເບັດຢູ່ນ້ຳເຊໂປນ ຫານ້ຳແບບປາທຳມະຊາດຢູ່ນ້ຳເຊໂປນ. ບ້ານເພິ່ນນີ້ບໍ່ໄດ້ມີໂຮງໝໍເດ້ທຸກຄົນ ໂຮງໝໍນີ້ຕ້ອງໄປຈຸດຊຸມຕະລຸງກາງພຸ້ນ ຢູ່ກຸມກິແນະພຸ້ນແຫຼະ ມີໂຮງໝໍ. ເວລາເຈັບໄຂ້ໄດ້ປ່ວຍກະຈຳເປັນເດ້ເນາະ ເພາະວ່າເຂດຊົນນະບົດກະບາງບ້ານກະມີໂຮງໝໍ ບາງບ້ານກະມັນມີແຕ່ບ່ອນຈຸດສຸມເດ້ເນາະ ມັນເປັນໃກ້ໆກັນ. ແຕ່ນີ້ໄປຫາໂຮງໝໍກະຫວ່າງປະມານ 2 ຫຼັກເນາະ ໃກ້ໆຢູ່ເນາະ. ເອົາ ຂີ່ລົດກໍໄປໄດ້ສະບາຍຢູ່ທຸກຄົນເອີຍ. ເອົາ ສຸດຍອດບັນຍາກາດໝູ່ບ້ານເພິ່ນນີ້. ດຽວເຮົາຊິຂຶ້ນໄປທາງໜ້າພຸ້ນເລີຍເນາະ ເຮົາໄປທາງໜ້າ ແຕ່ວ່າຕອນນີ້ເຮົາຫຼິ້ນໝູ່ບ້ານເພິ່ນທາງນີ້ກ່ອນ. ໄປທຸກຄົນ. ໂອ້ຍ ບັນຍາກາດກະ ມື້ນີ້ກະໄຄແດ່ ຮ້ອນໆແດ່ເນາະ. ຄືມື້ວານມື້ຊືນນີ້ຝົນຕົກເດ້ ແຕ່ວ່າມື້ນີ້ຝົນບໍ່ໄດ້ຕົກເດ້ເນາະ. ບັນຍາກາດກະຊິຮ້ອນໆເນາະ. ເອົາ ປ້າ ທຳມະຊາດຂຽວໆ ຂຽວໆງາມໆ. ນີ້ ບ້ານເພິ່ນນີ້ແຫຼະປູກກາເຟຫຼາຍ ທາງນີ້ກະມີແຕ່ກາເຟເພິ່ນຕາກນີ້. ຖ້າເພິ່ນປູກຢູ່ເທິງພູພຸ້ນຄືຊິງາມເນາະ ແຕ່ວ່າເສັ້ນທາງເວລາໄປເກັບ ໂອ້ຍ ບໍ່ໃຫ້ເວົ້າເລີຍເນາະ ມັນໄກເດ້. ເຮົາເບິ່ງໃກ້ໆ ແຕ່ວ່າເວລາເຮົາຂຶ້ນນີ້ ໂທ້ ເນາະ ຈົນຫົວເຂົ່າຈົນສັ່ນພຸ້ນແຫຼະເນາະ ຂາສັ່ນພຸ້ນແຫຼະ. ເອົາ ອັນນີ້ໝາກກ້ຽງເນາະ ເພິ່ນປູກ ມີໝາກກ້ຽງ. ກາງລາວຕົງລະສະບາຍດີ ມາກາງແຮຕົງລະບັງຊວຍ ກາງຢວນລະຊິນຈາວ. ເຮົາກຳລັງແປສາມພາສາ ພາສາຊົນເຜົ່າ ພາສາຫວຽດ ພາສາລາວ ວ່າສະບາຍດີ. ຕະມາຢາມຍາໂປ ໄປຕາລ ບໍ່ໄດ້ຕາລ. ອໍ ເຮົາຖາມວ່າພໍ່ແມ່ເພິ່ນໄປໃສ? ພໍ່ແມ່ເພິ່ນໄປທາງຫຍ້າ ມາໂວະຫຍ້າຕະໂປ. ອໍ ເຮົາຖາມປູ່ເພິ່ນໄປໃສ ປູ່ເພິ່ນຢູ່ເຮືອນລຸ່ມພຸ້ນ ຫຼືວ່າຢູ່ນາພຸ້ນແຫຼະ. ເອົາມາເນາະ ອັນແກັດໆເນາະ ຊາດ ຊາດ. ເຈ ເອົາແກ່ໄມ້ຊາດເນາະ ເດັກນ້ອຍນີ້ ນີ້ຫຼານໄດ໋ທຸກຄົນເນາະ. ເພິ່ນຍັງບໍ່ຮູ້ວ່າເຮົາເປັນພີ່ນ້ອງກັນໄດ໋ນີ້. ນີ້ເພິ່ນຍັງຕຳເຂົ້າແບບດັ້ງເດີມ ດັ້ງເດີມນີ້ ຄົກຕຳເຂົ້າ. ໜ້າຈະຫາກະຕຳໝາກພິກມື້ກີ້ນີ້ ມື້ເຊົ້ານີ້ ນີ້ຄົກເພິ່ນ ເອົາ. ດຽວເຮົາເລາະກ່ອນທາງນີ້ກ່ອນ ອ້ອມຮອບໝູ່ບ້ານເພິ່ນກ່ອນ ເຮືອນເພິ່ນກ່ອນ. ນີ້ບັນໄດຂຶ້ນເຮືອນ ໂອ້ຍ ເຢັນໆເລີຍ. ຂຶ້ນມາທາງນີ້ໄຄແນ່ເຢັນ ມັນຕິດກັບ ທຳມະຊາດນີ້ ຕົ້ນໄມ້ງາມໆນີ້ເນາະ ໄຄແນ່ ແຕ່ວ່າຄືຄົມຕາກແດດເມື່ອກີ້ ຄືຮູ້ສຶກຮ້ອນໆໜ້ອຍໜຶ່ງ ກໍບໍ່ຮ້ອນຫຼາຍ. ທາງນີ້ໄປເມືອງໄດ້ເດ້ທຸກຄົນ ເຮົາລັດໄປເມືອງເລີຍ. ນີ້ຂຶ້ນລຽບຕາມເຊໂປນເນາະ ແຄມເຊໂປນນີ້ ລຽບຕາມແຄມເຊໂປນໄປທາງພຸ້ນ ກະຮອດເມືອງຄືກັນ ເມືອງສະໝວຍ ແຂວງສາລະວັນຄືກັນເນາະ. ໂອ້ໂຫ ບ້ານເພິ່ນນີ້ຄືຄົມເວົ້າແຫຼະ ເວົ້າແຕ່ວານນີ້ເນາະ ແຕ່ມື້ວານນີ້ບ້ານເພິ່ນນີ້ມີປາຫຼາຍຂະໜາດເລີຍເນາະ ບໍ່ວ່າແຕ່ປາ ປູ ກຸ້ງ ຫອຍ ຫຼາຍເດ້ ບ້ານເພິ່ນຄືນ້ຳເຊພຸ້ນ ເພາະວ່າເນື່ອງຈາກວ່າມັນໜ້ອຍຄອບຄົວທີ່ຢູ່ນຳກັນຢູ່ນີ້ ແລ້ວກະສາມາດໄປຫາກະໄດ້ຢູ່ ແຕ່ວ່າໜ້ອຍຄົນນະໄປຫານະ ມັນຄອບຄົວເຂົາບໍ່ຫຼາຍ ນີ້ແຫຼະເຮັດໃຫ້ປາມັນກະບໍ່ເບິດເນາະ. ກໍຄືທາງບ້ານຄົມນີ້ ຫຼາຍຄອບຄົວ ຫຼາຍຄົນຫາ ຫຼາຍຄົນຊອກ ກະເບິດແຫຼະ. ເອົາ ອ້ອມຮອບໝູ່ບ້ານເພິ່ນ ເຮືອນກ່ອນ ເພິ່ນກ່ອນ. ນີ້ອ້ອມຮອບເຮືອນເພິ່ນນີ້ ທາງນີ້ມີຄາເຟ ແຕ່ວ່າຄາເຟສູງໆ ເຂົາເຈົ້າບໍ່ໄດ້ຕັດ ເຂົາເຈົ້າບໍ່ຮູ້ວິທີເຮັດ ຄິດວ່າ. ອ້ອມຮອບທຳມະຊາດເລີຍນີ້ເນາະ ມີແຕ່ຫຍ້າຂຽວໆງາມໆເລີຍນີ້ ເຢັນເນາະ ບັນຍາກາດຖືວ່າດີທີ່ສຸດເລີຍເນາະ. ເອົາ ເຮົາມາຫຼິ້ນທາງນີ້ອີກທຸກຄົນເນາະ ເມື່ອກີ້ເຮົາຂຶ້ນໄປຫຼິ້ນທາງພຸ້ນເນາະ ຈະເປັນເຮືອນນ້ອງສາວເຕີມຄົນດອຍໄດ໋ເມື່ອກີ້ເດ້ເນາະ ບ່ອນທີ່ຄົມພາທຸກຄົນຂຶ້ນນະ ຕົວນັ້ນຈະເປັນເຮືອນນ້ອງສາວເພິ່ນເນາະ ເຕີມຄົນດອຍລາວມີອ້າຍນ້ອງ ແທ້ຈິງຜູ້ຊາຍລາວກໍມີຜູ້ດຽວຫັ້ນແຫຼະ ມີແຕ່ເຕີມຄົນດອຍແຫຼະເປັນຜູ້ຊາຍ ແຕ່ຜູ້ຍິງນີ້ມີສອງສາມຄົນເນາະ ຜູ້ຍິງ ອ້າຍນ້ອງເຂົາ. ເອົາ ນີ້ແຫຼະ ມາຫຼິ້ນບ້ານຜົວຂອງນ້ອງສາວເຕີມຄົນດອຍ ຊິຍ່າງໄປທາງໜ້າພຸ້ນ ລົດຕ້ອງຂີ່ທາງເທິງພຸ້ນເດ້ ລົດຈັກ ທາງນີ້ນີ້ໄປບໍ່ໄດ້ ນ້ຳເຊາະໝົດແລ້ວເສັ້ນທາງນີ້ ເຂົ້າໄປບໍ່ໄດ້ແລ້ວທຸກຄົນ ມີແຕ່ລົດຈັກ. ນີ້ເຮືອນຊານບ້ານເຮືອນເພິ່ນເນາະ ສຸດຍອດ. ເພິ່ນຈະຢູ່ຄືຄົມເວົ້າແຫຼະ ຕິດກັບນ້ຳເຊເລີຍ ທາງລຸ່ມພຸ້ນ ນ້ຳເຊໂປນ. ອໍ ບັນຍາກາດທຳມະຊາດອຸດົມສົມບູນທຸກຄົນ. ເອົາ ນີ້ແຫຼະ ອ້ອມຮອບທຳມະຊາດທີ່ສວຍງາມ ອ້ອມຮອບເຮືອນຊານບ້ານແປ້ນທຸກຄົນ. ນີ້ ໜ້າເບິ່ງໜ້າທ່ຽວໄດ໋. ອ້າ ຮົ່ມເຢັນຂະໜາດເນາະ ທຳມະຊາດໃນເຂດຊົນນະບົດ ຫາເບິ່ງໄດ້ຍາກ ໝູ່ບ້ານແບບນີ້. ແລະກະບ້ານເພິ່ນນີ້ມີຕົ້ນໄມ້ຫຼາຍໆ ເພິ່ນນີ້ບໍ່ໄດ້ຕັດໄມ້ທຳລາຍປ່າ ແຕ່ວ່າເພິ່ນນີ້ຮັກທຳມະຊາດເນາະ. ເບິ່ງ ຊົມເຊີຍ ຊົມເຊີຍບ້ານເພິ່ນທຸກຄົນເນາະ ເຕັມເລີຍທຳມະຊາດທີ່ງາມໆ. ເອົາ ນີ້ແຫຼະ ພູຜາປ່າໄມ້ງາມໆ ຈັ່ງຊີ້ ຂຽວໆ. ປ້າ ເດີນຫຍ້າຂຽວໆເລີຍເນາະ ຍາມນີ້. ປ້າໂທ້ ນີ້ ເພິ່ນຈະຕັ້ງແຄມເຮືອນເພິ່ນທາງລຸ່ມພຸ້ນ. ໂອ້ໂຫ ສຸດຍອດເລີຍ. ເປັນຫຼັງສີແດງເນາະ. ໂອ້ ບ້ານເພິ່ນນີ້ໜ້າຈະໄປເອົານ້ຳເຊພຸ້ນແຫຼະເນາະ ເພິ່ນໄປຕັກເອົານ້ຳເຊທາງລຸ່ມພຸ້ນ ລົງໄປເອົາເນາະ. ແລ້ວກໍມີຕາດພ້ອມເນາະ ບ້ານເພິ່ນນີ້ຕາດງາມໆ ທຸກຄົນ. ຄືວ່າແຫຼະ ຢູ່ເຂດຊົນນະບົດບາງບ້ານກໍມີຕາດງາມໆ ແຕ່ເຂົາບໍ່ຮູ້ເຮັດເນາະ ຫຼືວ່າເຂົາບໍ່ຮູ້ ເຂດໃນເມືອງເຂົາເຈົ້າບໍ່ຮູ້ ບ່ອນທີ່ມີຕາດງາມ ແລ້ວກໍເລີຍບໍ່ໄດ້ເຮັດເປັນແຫຼ່ງທ່ອງທ່ຽວເນາະ. ເມື່ອກີ້ນີ້ເຮົາຢູ່ພຸ້ນເນາະ ຍ່າງມາທາງພີ້. ເອົາ ຊ່ວງນີ້ເຂົາບໍ່ໄດ້ຢູ່ເຮືອນ ຫຼາຍຄົນເຂົາໄປເຮັດວຽກ ໄປສວນ ໄປນາແລ້ວ. ທາງກໍລົງໄປທາງພຸ້ນເລີຍ ລົງໄປທາງພຸ້ນ. ນີ້ສຸດຍອດ. ເອົາ ບັນຍາກາດເລີ່ມ ແດດຂຶ້ນແດ່ຈັກໜ້ອຍເລີຍ ຮ້ອນຂຶ້ນ ຮ້ອນຂຶ້ນແລ້ວວັນນີ້. ເອົາ ກາບຂໍຂອບອົກຂອບໃຈທຸກຄົນຫຼາຍໆເນາະ ທີ່ໄດ້ເບິ່ງໄດ້ເຫັນໄດ້ຮັບຊົມໃນໝູ່ບ້ານອາໄມ ເມືອງສະໝວຍ ແຂວງສາລະວັນ. ໃນໝູ່ບ້ານນີ້ກະມີຫຼາຍຄອບຄົວ ແລະ ໝູ່ບ້ານນີ້ກະຕິດກັບວິວທິວທັດງາມໆຈັ່ງຊີ້ເລີຍເນາະທຸກຄົນ. ຂໍອະນຸຍາດທຸກຄົນເດີ ຄົມນັ່ງແບບສະບາຍໆ ກໍເນື່ອງຈາກວ່າມັນຄັກແຮງໝູ່ບ້ານເພິ່ນ. ທາງຫຼັງຂອງຄົມຊົນເຜົ່າກະໂດນີ້ ເບິ່ງພູຜາປ່າໄມ້ນີ້ແຫຼະ ຄົມໄດ້ເອົາມາອວດໃຫ້ທຸກຄົນເນາະ. ມື້ນີ້ກະທີມງານເພິ່ນກະໄດ້ມາສຳຜັດບັນຍາກາດໃນໝູ່ບ້ານນີ້. ໂອ້ໂຫ ນີ້ແຫຼະ ຖ້າທີມງານເພິ່ນບໍ່ໄດ້ມາ ບໍ່ໄດ້ໄປ ກໍບໍ່ໄດ້ສຳຜັດບັນຍາກາດງາມໆ. ອັນນີ້ກໍມີແຕ່ໄດ້ອວດໃຫ້ທຸກຄົນຈັ່ງຊີ້ແຫຼະທຸກຄົນ. ເອົ້າ ໃນໝູ່ບ້ານເພິ່ນກໍບໍ່ໄດ້ມີຫຍັງຫຼາກຫຼາຍເດ້ທຸກຄົນເນາະ. ເຮົາໄດ້ຮັບສຳຜັດບັນຍາກາດກັບນີ້ແຫຼະ ຄືທຸກຄົນໄດ້ເຫັນໃນຄລິບນີ້ແຫຼະເນາະ. ແຕ່ນີ້ໄປຫາເມືອງໝູ່ບ້ານເພິ່ນນີ້ກໍປະມານ 20 ກວ່າຫຼັກເດ້. ແລະ ໝູ່ບ້ານເພິ່ນກໍມີໂຮງຮຽນເດ້ ຢູ່ທາງໜ້າພຸ້ນເພິ່ນມີໂຮງຮຽນເນາະ ໂຮງຮຽນໃນໝູ່ບ້ານອາໄມເນາະ. ຖ້າເວລາເຈັບໄຂ້ໄດ້ປ່ວຍພຸ້ນແຫຼະ ໄປໂຮງໝໍ ຫຼືໄປສຸກສາລາຈຸດສຸມພຸ້ນແຫຼະເນາະ. ແຕ່ນີ້ໄປຫາສຸກສາລາຈຸດສຸມປະມານ 2 ກິໂລ ຫຼືວ່າ 2 ຫຼັກນັ້ນເອງທຸກຄົນ. ເອົ້າ ຂໍໃຫ້ທຸກຄົນນັ້ນນອນຫຼັບຝັນດີເນາະ ໄປໃສມາໃສຂໍໃຫ້ປອດໄພ ເດີນທາງປອດໄພທຸກຄົນເດີ. ຂໍໃຫ້ທຸກຄົນລ່ຳລວຍ ເງິນຄຳຈົ່ງມີແກ່ທຸກຄົນທີ່ໄດ້ຮັບ ໄດ້ເບິ່ງໄດ້ເຫັນເນາະ. ເອົ້າ ຂໍຂອບໃຈທຸກຄົນ.